ໄປເບິ່ງບ່ອນເພິ່ນຕັກນ້ຳຢູ່ນ້ຳກິນກ່ອນທ່ານຜູ້ຊົມ. ສູ້ໆ ຄັນເຮົາບໍ່ສູ້ ເຮົາບໍ່ໄດ້ກິນນ້ຳເດ້. ພື້ນໆ ອີກ ພື້ນອີກ ພື້ນອີກ ພື້ນໆ ເດ້ ໂອ້ ພຸ້ນ ເອີຍ ເພິ່ນກອງໃສ່ແລ້ວ. ຂ້າງໜ້າມືດຝົນແລ້ວ ຝົນກຳລັງຊິຕົກລົງມາໃສ່ອີກແລ້ວ. ສະບາຍດີທ່ານຜູ້ຊົມ ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ຕອນນີ້ເຮົາເປີດຄລິບຢູ່ເຂດສະແລນທ່ານຜູ້ຊົມເນາະ. ເປັນບ້ານສະແລນ ບ້ານສະແລນໃຕ້ ເມືອງເຊໂປນ ແຂວງສະຫວັນນະເຂດ. ພາມາຊົມວິຖີຊີວິດຄວາມເປັນຢູ່ຂອງຊາວບ້ານເພິ່ນເຂດນີ້ເນາະ. ກໍຂຶ້ນມາຕິດຫວຽດນາມແລ້ວ ເຂດຊາຍແດນຕິດຕໍ່ກັບຫວຽດນາມທ່ານຜູ້ຊົມເນາະ. ໝູ່ບ້ານແຫ່ງນີ້ ສ່ວນຫຼາຍແມ່ນເພິ່ນປູກໝາກກາແຟຄືກັນ ບ້ານນີ້ທ່ານຜູ້ຊົມເນາະ. ປູກກາແຟ ປູກຢາງໂບງ ຄ້າຂາຍກັບຊາວຫວຽດນາມທ່ານຜູ້ຊົມເນາະ. ຊ່ວງນີ້ກັບເຂດໝູ່ບ້ານນີ້ແມ່ນເພິ່ນກຳລັງເກັບກ່ຽວນາປັງ ນັ້ນພໍ່ເຖົ້າເພິ່ນ ເຂົ້ານາເດ້ທ່ານຜູ້ຊົມ ເຂົ້ານາປັງ. ລູກຫຼານໄປໃສໝົດແລ້ວພໍ່ເຖົ້າ? ໄປກ່ຽວເຂົ້າບໍ່? ໄປສັກໄຮ່. ໂອ້ ໄປສັກເຂົ້າໄຮ່ ສັກເຂົ້າໄຮ່ ເຂົາເລີ່ມປູກເຂົ້າໄຮ່ແລ້ວທ່ານຜູ້ຊົມ. ເພາະວ່າຝົນຕົກດຸເດ້ຊ່ວງນີ້ ເລີ່ມເຂົ້າສູ່ລະດູການປູກເຂົ້າໄຮ່ ເຂົ້ານານີ້ແມ່ນຕົກກ້າ. ໂອ້ ມາແຕ່ໄຮ່ບໍ່? ບໍ່ແມ່ນບໍ່ສີນີ້ ຈະຄືນາງສີເນາະ. ເພິ່ນຕາກເຂົ້າໄຮ່ຫຼາຍອີ່ຫຼີ ເຂົ້ານາຫຼາຍອີ່ຫຼີນີ້ ງາມເນາະ. ມີເຂົ້ານາ ໝາກກາເມັດ ເມລັດກາເຟ. ໂອ້ ໃຫຍ່ອີ່ຫຼີນີ້ທ່ານຜູ້ຊົມ ເມລັດກາເຟ ຕາກໃຫ້ມັນແຫ້ງຂາຍເພິ່ນວ່າ. ໂອ້ ໄປທາງໃດນໍນີ້ ຄ້າຂາຍບໍ່? ມາແຕ່ຫວຽດ. ມາແຕ່ຫວຽດ. ໂດຍ ມາ ຂາຍນີ້ ມາຂາຍເຄື່ອງ. ບໍ່ ໄກ່ ມາຢາມບໍ່? ຊື້ໄກ່ນີ້ ມາຊື້ໄກ່. ຊື້ໄກ່ແຕ່ຫວຽດ. ໄປຊື້ໄກ່ແຕ່ຫວຽດພຸ້ນ. ໂອ້ ຊື້ນ້ຳມັນ ຊື້ ແລ້ວເອົາໄປໃສບັດນີ້? ໄປເອົາລູກເຂີຍ ບໍ່ ເອົາລູກໃພ້ ຢູ່ໃສລູກໃພ້? ລູກເຂີຍເຈີກ້ອນພວກ ບ້ານຫົວນາ ແຕ່ງແລ້ວ. ໂອ້ຍ ບໍ່ແມ່ນຢູ່ບ່ອນນີ້ບໍ່? ຢູ່ບ້ານຕາແຫຼກນີ້ບໍ່? ມື້ໃດດອງນະ? ມື້ໃດດອງ? ໂອ້ຍ ວັນທີ 22 ວັນທີ 22 ດອງ. ແມ່ນແລ້ວ ເຈົ້າບໍ່? ນ້ອງ. ໄດ້ຍິນເຂົາວ່າດອງ ດອງບ້ານຕາແຫຼກ. ຜູ້ສາວນີ້ບ້ານຕາແຫຼກເນາະ. ແລ້ວເມືອບ້ານຫົວນາ. ມື້ ບ້ານເລີນ ແມ່ນໆ ບ້ານເລີນ ບ້ານເລີນ. ມື້ໃດເຂົາເຮັດດອງແທ້ນີ້? ມື້ວັນທີ 22 22 ເນາະ ມື້ນີ້ ເຮັດດອງແລ້ວ. ໂດຍໆ ວັນທີ 22 ວັນທີ 23 ລະ ເມືອສົ່ງນາງເນາະ. ແມ່ນໆ ວັນທີ 23 ສົ່ງນາງ 22 ລະມື້ດອງ 21 ລະມື້ ເຂົາເອີ້ນມື້ໂຮມເນາະ. ໂອ້ ເຮົາຮູ້ແລ້ວຊະ ເຮົາວ່າຊິເຂົ້າໄປເດ້ມື້ນີ້ ວ່າຖາມວ່າມື້ໃດແທ້ນະ. ໂອ້ ໂດຍໆ ນີ້ແຫຼະ ມານີ້ມາໄປຊື້ໄກ່ຢູ່ເມືອງຫວຽດພຸ້ນ. ໂອ້ ເອົາ ບໍ່ມີໄກ່ແຖວບ້ານເຮົານີ້ບໍ່? ມີ ແພງ ໄປຂໍ ຂໍເງິນນະ ຂໍວ່າ ໄປຂໍນຳພີ່ນຳນ້ອງເນາະ ໄປແຈ້ງເຂົາວ່າ ມື້ນີ້ເດີດອງ ມື້ນັ້ນດອງເນາະ ແລະຊຸມເຈົ້າກະ ເພິ່ນກະໃຫ້ເປັດໃຫ້ໄກ່ມາເນາະ. ຢູ່ບ້ານໃດລະ ເປັນຫວຽດ ບ້ານໃດ ບ້ານຫຍັງ? ວິນຫຍັງເກາະ? ຢູ່ຫວຽດ ບ້ານມາລາຍ ບ້ານມາລາຍ. ມາລາຍ. ໂດຍໆ ເອົາ ຊິໄປຊິເມືອແລ້ວບໍ່ນີ້? ໃສ່ລົດຈັກນີ້ເນາະ. ໂອ້ ນີ້ເມືອບ້ານຫົວໜ້າບໍ່ເຈົ້ານີ້? ເອີ. ອໍ ໂຕ ທາງເມືອທາງຕາແຫຼກຫັ້ນ. ເອີ ທາງນັ້ນນະ. ຍາກໄດ໋ທາງເນາະ. ຍາກ ໂອ້ຍ ໄປບໍ່ໄດ້. ບ້ານທີ່ບ່າວຈ້ອຍຂ້າມເຊເດ້ທ່ານຜູ້ຊົມ. ໂອ້ ຍາກຫັ້ນແຫຼະ ຄັນຝົນບໍ່ຕົກໃຄຫັ້ນ. ເອີ ກໍຝົນຕົກນີ້ ໂອ້. ທາງ ໂດຍ ໂດຍ ໂດຍ. ເອົາ ຂອບໃຈ ຂອບໃຈເດີ ເຮົາຮູ້ແລ້ວຊະມື້ນີ້. ເອີ ມື້ດອງແລ້ວ ຮູ້ແລ້ວ ມື້ດອງ. ເຮົາພົບກັບຊາວບ້ານເພິ່ນຊິນັ້ນນະທ່ານຜູ້ຊົມ ເພິ່ນໄປແຈ້ງຂ່າວດອງສູ່ພີ່ນ້ອງເພິ່ນ ແລະ ບ່າວຈ້ອຍກໍໄດ້ ພໍດີໄດ້ຮູ້ຈັກ ເພາະວ່າບ່າວຈ້ອຍວ່າຊິເຂົ້າໄປບ້ານທີ່ບ່າວຈ້ອຍຂ້າມນ້ຳເຊແຫຼະທ່ານຜູ້ຊົມ. ບ່າວຈ້ອຍຊິເຂົ້າໄປຖ່າຍງານແຕ່ງເພິ່ນເນາະ. ເຮົາຮູ້ແລ້ວວັນເວລາ ວັນທີ ເຊິ່ງເປັນວັນທີເພິ່ນແຈ້ງມາຕາມທີ່ໃນຄລິບເມື່ອກີ້ເນາະ. ໄດ້ຍິນສຽງປຸກ ປຸກ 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 ແມ່ນບໍ່ຕຳເຂົ້າ? ບໍ່ແມ່ນຕຳເຂົ້າຕິ? ຕຳບັກເຜັດ. ເອົ້າ ຕຳບັກເຜັດກໍຕຳໃສ່ຢູ່ນີ້ ຄືຕຳໃສ່ຄົກໃຫຍ່ແທ້ແມ່ເຖົ້າ? ຮະ ຕຳອັນແຫ້ງ. ເອົາຕຳບັກເຜັດ ຕຳບັກພິກ. ປາໂຕ ເຂົ້າຫຼາຍອີ່ຫຼີອັນນີ້ ໄດ້ເຂົ້ານາຫຼາຍອີ່ຫຼີ. ຫຼາຍກະສອບຢູ່ ໄດ້ເຂົ້າຫຼາຍເລີຍເນາະ. ໂອ້ ຖືວ່າເພິ່ນກະພໍຢູ່ພໍກິນ. ປາໂຕ ພໍ່ລູກອ່ອນ ພໍ່ລູກອ່ອນລ້ຽງລູກເທົ່ານັ້ນ. ເອົາລູກບໍ່? ອ້າວ ທັງໄວລຸ້ນພ້ອມ ທັງມີລາຍເຕັມຫຼັງໝົດເດ້ທ່ານຜູ້ຊົມເອີຍ ໄວລຸ້ນຄົນລຸ້ນໃໝ່. ເອົາ ໃຫ້ເພິ່ນເບິ່ງໜ້ອຍໜຶ່ງ. ເຂົ້ານາເຂົາເຈົ້າກໍງາມເນາະ. ເພິ່ນໄປຕັກນ້ຳແລ້ວທ່ານຜູ້ຊົມ. ເຢັດເດີບໍ່? ເອີ ເພິ່ນໄປຕັກນ້ຳ. ໄປເບິ່ງບ່ອນເພິ່ນຕັກນ້ຳຢູ່ນ້ຳກິນກ່ອນທ່ານຜູ້ຊົມ. ຝົນກໍຊິຕົກແລ້ວເນາະ. ພຸ້ນເມຍ ໂອ້ຍ ເທື່ອໄດ໋ເມຍນະ. ເອົາຢູ່ນີ້ບໍ່? ຢ້ານວ່າເອົາຢູ່ນອກພຸ້ນ. ຢູ່ນອກພຸ້ນເດ້ ບໍ່ໄດ້ເອົາບໍ່? ຢູ່ນາພຸ້ນ ປາໜຽວ ມັນອິດງວຍບໍ່? ຮະ? ເອີ ໂອ້ ມີຂອງໃຜຂອງລາວເດ້. ໃນຕາປະເນີຍບໍ່? ຕາລວມບໍ່? ເອີ. ຈັກຊິ ອໍ ຕົວລົດກໍລີຄອຍແນ່ເລີຍ ສຸດແສງຕາເລີຍ. ຄືເຮົາກະລີ ເຮົາເຮໝົດເບິດເລີຍ. ເຈົ້າຢູ່ບ້ານໃດເຈົ້ານະ? ບໍ່ ວິດແຫຼະ. ວິໄນ ວິໄນ ກິນກະຢາກກັບວິໄນ. ເອີ ສະບາຍເນາະ ເອົາຜົວບ້ານຕົວເອງ. ຖາມເພິ່ນວ່າເພິ່ນມາແຕ່ບ້ານໃດ. ເພາະປົກກະຕິນີ້ເຂົາຈະເອົາຜົວ ຕ່າງຖິ່ນເນາະ ຕ່າງຖິ່ນແລ້ວກະໄປຢູ່ບ້ານຜົວ. ໂອ້ FC ກະແໜ້ນໜາດີ. ເຈົ້າຜູ້ໄທ ຈັບກ້ອງບໍ່? ຄືບໍ່ເຂົ້າມາຈັບຢູ່ໃນ ຄືຂ້ອຍຊິລອງປັ່ນເບິ່ງ. ມັນຈໍ້ເດ້. ເອີ. ມັນບໍ່ຮອດຊິລົງນີ້ເດ້. ໂອ້ ເປັນກ້ອງໃສ່ອັນລົດມັນເນາະ. ປ້າ FC ກໍໜາແໜ້ນເລີຍ ເຂົາເຈົ້າມາຢືນເບິ່ງເນາະ ບໍ່ໃຊ່ ນ້ອງນ້ອຍເພິ່ນ ຢ້ານແຕ່ ລະວັງແຕ່ເພິ່ນບໍ່ໃສ່ເສື້ອຜ້າຫັ້ນລະ. ໄປປັ່ນແທນເອື້ອຍເພິ່ນບໍ່? ເອີ. ເອົາໄປປັ່ນລອງເບິ່ງເອົາ. ຈັກໜ່ອຍຂ້ອຍຊິເອົາລອງເຮັດເບິ່ງ ໃຫ້ລາວລົງຮອດນ້ຳກ່ອນ. ປ້າ ຕິເຮົາຊິໄປແຕ່ມື້ອັນນັ້ນເລີຍ. ຄືຊິໜັກເນາະ ຄືຊິຝືດເນາະ. ເດໆ ເບິ່ງໆ ເດ. ຄືໄດ້ເນາະ. ດຽວພ້ອມ. ຍັງບໍ່? ຕັກກ່ອນ. ເອົາ ເອົາຂຶ້ນ. ມັນຊິດີດຄ້າງກັນເລີຍ. ເສັດ ໃສ່ແຮງແດ່ ເບິ່ງແລ້ວເຮັດຄືງ່າຍເນາະ. ແມ່ນ ມາເຮັດ ມາເຮັດຕົວຈິງເນາະ. ໃສ່ກຳລັງຢູ່. ໂອ້ຍ ລູກກິ້ງດີກະດອນເນາະ. ເອົາຕາມເປັນຕາມເກີດ. ດຽວຈະໄດ້ເພິ່ນຊອຍ ພໍ່ຈ້ອຍ ສູ້ໆ. ຖ້າເຮົາບໍ່ສູ້ ເຮົາບໍ່ໄດ້ກິນນ້ຳເດ້. ພື້ນໆ ອີກ ພື້ນອີກ ພື້ນອີກ ພື້ນໆ ເດ້ ໂອ້ ພຸ້ນ ເອີຍ ເພິ່ນກອງໃສ່ແລ້ວ. ອັນນີ້ນະ ສ້າງສາມັກຄີ ຫຼື ສ້າງໂລມບໍ່ຈ້ອຍ? ກໍບໍ່ແມ່ນສ້າງໂລມໝົດບ້ານໃດ ເປັນແບບວ່າຍາດເພິ່ນເນາະ. ແຕ່ວ່າຕະກູນເຂົາເຮັດຫັ້ນນະ ເຮັດແບບນັ້ນ ອັນນີ້ບໍ່? ເອົາ ໃຫ້ເພິ່ນຊອຍ ເອົາ ພື້ນລົງ ພື້ນລົງ ອັນນີ້ບໍ່? ຈະໄດ້ມັນດີດ ຄ້າງ ຈົນສຸດແສງຕາເນາະ. ປ້າຕິ ມັນພໍແລ້ວບໍ່? ພໍແລ້ວບໍ່? ເທື່ອໜຶ່ງ. ເອີ ເດ້ ເອົາ ເພິ່ນໂຍນ ເອົາຫືນ ເຈີແລ້ວແມ່ນເອົາຫືນ ອັນ ເອົາຫືນບໍ່? ໄດ້ແລ້ວນະ. ສອງກະຖາງບໍ່ຈ່ອຍຈົນ ນີ້ແຫຼະ ກຳລັງລົງຢູ່ນີ້ແຫຼະ ຊິຈ່ອຍກັບບາດນີ້ແຫຼະ. ເດ້ ເລີຍປັ່ນແຮງບຸນຂອງເພິ່ນອີກ ທັງຂອງເພິ່ນອີກກໍມາລຳອີກແລ້ວ ຮັບຜິດຊອບເດີເພິ່ນ. ດຶງໄປດຶງມາກໍໄດ້ເນາະ. ໃກ້ລະ ໃກ້ລະ ເດ້ເອີຍ ເພິ່ນຖ້າເອົາລະ. ເອົາພື້ນ ພື້ນ ພື້ນ ພື້ນໜ້ອຍໜຶ່ງ ເດ້ ຄະແນນແຕ່ເພິ່ນມີເອົາຫຼາຍກະຖາງເນາະ ບໍ່ຈ້ອຍເນາະ. ເດ້ ເຕັມແລ້ວບໍ່ບາດນີ້? ພໍແລ້ວບາດນີ້ໄດ ລາວເອີຍ ຂອບໃຈເດີລາວວ່າ. ເດ້ ເດ້ ເພິ່ນລ້າງກ່ອນ. ເອົາມາກິນແລ້ວເນາະນີ້ ກິນເລີຍບໍ່? ໂອ້ ຄະແນນແຕ່ເພິ່ນເອົາອັນ ເອີ ກໍຊິລອງກິນເບິ່ງ ເອົາ ລອງ ເອົາ ຄ່ອຍໆ ລະບໍ່? ແນວໃດ? ແຊບບໍ່? ແຊບໄດ໋. ນີ້ ໄປ ສ່ຳນ້ຳຊື້ກິນເລີຍ ນີ້ແຫຼະ. ມື້ໜ້າ ອັນ ບໍ່ຕ້ອງຊື້ເດີ ເຮົາກັນມາເອົາຢູ່ນີ້ ຂໍນຳເພິ່ນ ໄດ້. ເອົາ ນ້ຳຊົງໜ້າ ບໍ່ຈາງເລີຍ ບໍ່ຈາງເລີຍ ຖືວ່າແຊບເລີຍ. ເດ້ ເອີ ເພິ່ນຫາບມືເລີຍ. ກໍຄົນເນາະ ເດັກນ້ອຍເພິ່ນກໍມາເບິ່ງຫຼາຍເລີຍ ເພິ່ນຊິຫາບເມືອແລ້ວນີ້. ວ້າ ນ້ອງນ້ອຍກໍ ເມືອແລ້ວລາວກໍ ໂອ້ໂຕ ຝົນເມັດໃຫຍ່ ກ້ອນໃຫຍ່ເດ້ນີ້ເດ້ເນາະ. ນ້ອງເພິ່ນກຳລັງຕຳເຂົ້າ ທ່ານຜູ້ຊົມ. ສະບາຍດີສາວໆ. ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້? ເພິ່ນນ້ອງເນືອງພຸ້ນນະ. ເຂົ້າຫຍັງຈະຕຳ? ເຂົ້ານາ. ເຂົ້ານາເປັນເຂົ້າຈ້າວບໍ່ ເຂົ້າໜຽວ? ເຂົ້າຈ້າວ. ແລ້ວແລ້ວບໍ່ນີ້? ຕຳແລ້ວແລ້ວເນາະ. ໂອ້ ໄກ່ຫຼາຍເລີຍ ມານັ່ງກິນຢູ່ນີ້ ໄກ່ມາກິນຢູ່ນີ້. ມາຮອດກໍພີ່ນ້ອງເພິ່ນຕຳເຂົ້າແລ້ວລະ. ຫາກໍມາແຕ່ໄຮ່ບໍ່? ເບິ່ງສຸກ. ຫາກໍມາແຕ່ໄຮ່ ມາແລ້ວກໍຕຳເຂົ້າອີກເນາະ. ຕອນເຊົ້າບໍ່ໄດ້ຕຳບໍ່? ຕອນເຊົ້າກໍຕຳ. ຕຳບໍ່ມື້ເຊົ້ານີ້ກະ? ມື້ເຊົ້ານີ້ຄົກໜຶ່ງ. ໂອ້ ຕອນແລງຄົກໜຶ່ງ. ໂອ້ ຕຳຫຼາຍເລີຍຊະເນາະ. ເຈົ້າເດ້ ບໍ່ໄດ້ຕຳບໍ່ມື້ນີ້? ບໍ່ ບໍ່ໄດ້ຕຳ. ບໍ່ໄດ້ຕຳ. ມີເຂົ້າກິນແລ້ວ ເລີຍບໍ່ໄດ້ຕຳເນາະ. ມື້ນີ້ໄປໃສມື້ນີ້? ບໍ່ໄດ້ໄປໃສ. ຢູ່ເຮືອນ. ຢ້ານເອົາໄປໄຮ່. ປູກແລ້ວເຂົ້າ? ປູກເຂົ້າ ປູກແລ້ວ? ຍັງ. ຍັງ. ຮື້ໄຮ່ແລ້ວລະບໍ່? ຮື້ໄຮ່ ພະຍາຍາມແລ້ວລະ? ແລ້ວ. ແລ້ວເນາະ. ຍັງບໍ່ທັນຈະໄດ້ປູກເນາະ. ຝົນຕົກດຸໆ ຈັ່ງໃດກໍປູກແລ້ວເນາະ. ນີ້ນ້ອງເພິ່ນເອົາວ່າຄິດວ່າລາວແລ້ວ ແລ້ວຍັງບໍ່ແລ້ວເດ້ທ່ານຜູ້ຊົມ ຍັງຕຳຢູ່. ມື້ເຊົ້ານີ້ຄົກໜຶ່ງ ເພິ່ນວ່າຕຳແລ້ວ ແລ້ວກໍໄປໄຮ່ເນາະ. ມາຕອນແລງມາແຕ່ໄຮ່ ຕຳອີກ. ຕຳອີກ ບໍ່ມີເຂົ້າມາ. ບໍ່ມີເຂົ້າມາມື້ອື່ນເຊົ້າເດ້ເນາະ. ນີ້ຄືສາວໄວລຸ້ນປະຈຳໝູ່ບ້ານເດ້. ບໍ່ຕຳເພາະບໍ່ໄດ້ກິນເນາະ ຕ້ອງໄດ້ຕຳແລ້ວ. ຕຳໆ ແລ້ວກໍນຳມາຜັດໄດ້ບາດນີ້. ເອົາມືເຄາະເນາະ ເອົາມືຕີມັນເນາະ. ຕີມັນເຮັດຫຍັງຫັ້ນນະ? ໂອ້ ເປັດກໍມາຖ້າກິນ ໄກ່ກໍຖ້າກິນ ສະບາຍບາດນີ້ ບໍ່ໄດ້ເກັບຮຳໄວ້. ໂອ້ ໃຫຍ່ນີ້ ຄວາຍໂຕບັກໃຫຍ່ເນາະ. ໂອ້ ຄວາຍລາວຕຸ້ຍພີດີງາມມາເລີຍ. ເຂົ້າຈ້າວ ຕຳເຂົ້າຈ້າວ ຕຳເຊົ້າຕຳແລງ. ໂອ້ ສຳເລັດເນາະ ເຈັບໝົດຫຼັງເນາະ. ກວ່າຊິໄດ້ເຂົ້າກິນ ທ່ານຜູ້ຊົມເອີຍ ບໍ່ມີໄຟຟ້າ ມີໄຟຟ້າໃຄແນ່ ພໍໄດ້ມີເງິນຊື້ໂຮງສີອີກບາດນີ້ ຊື້ໂຮງສີນ້ອຍປະຈຳເຮືອນ. ເຫັນເຄາະໂປ່ງໆໆ. ສະບາຍດີ ເຮັດຫຍັງເນາະ? ຄອກແບ້. ເຮັດຄອກແບ້. ໂອ້ ເຮັດຄອກແບ້ກໍຕ້ອງເຮັດແບບນີ້ແນ່ເນາະ ຊົງນີ້ແນ່ເນາະ. ຈັກໂຕລ້ຽງແບ້ນະ? ສອງສາມໂຕ. ລ້ຽງແບ້ ລ້ຽງແບ້ ລ້ຽງແພະ ທ່ານຜູ້ຊົມເນາະ. ລ້ຽງຫຼາຍໆ ພໍໄດ້ເງິນແກ້ໄຂ. ລ້ຽງແບ້ນີ້ລ້ຽງຍາກຢູ່ບໍ່? ລ້ຽງຍາກບໍ່? ລ້ຽງແບ້ນີ້ຍາກບໍ່? ກໍບໍ່ຍາກປານໃດ ເນາະ. ເຮັດຢູ່ຕະພັງແບບນີ້ເລີຍເດ້ທ່ານຜູ້ຊົມ ຕະພັງຊັນແບບນີ້ເລີຍ. ລ້ຽງແບ້ ລ້ຽງແພະ ເອີ້ນວ່າແພະນະທ່ານຜູ້ຊົມ ພໍໄດ້ແກ້ໄຂຊີວິດປະຈຳວັນ ຍາມສຸກເສີນພໍໄດ້ຂາຍເນາະ. ເຈັບ ຕັດໄມ້ມາເຮັດລຽນລຳແບບນີ້ນະ ຄອກແບ້ ຄອກແພະ. ໂອເຄທ່ານຜູ້ຊົມເນາະ ພາທ່ານຜູ້ຊົມເລາະຊົມເລາະທ່ຽວວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວເຜົ່າບຣູເນາະ ຊົນເຜົ່າຕຣີ ເຂດເມືອງເຊໂປນ ແຂວງສະຫວັນນະເຂດເນາະ. ເລາະຊົມທຸກຢ່າງວິຖີຊີວິດເນາະ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງເຂດພຸ້ນລະ ທາງຈຸດສຸມລາໂກ ເລາະມາຮອດສະແລນເນາະທ່ານຜູ້ຊົມເນາະ ກໍໄດ້ເຫັນໝົດວິຖີຂອງເຂົາເຈົ້າເນາະ. ອັນນີ້ຄືເລື່ອງລາວການພາທ່ຽວຂອງບ່າວຈອຍເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈອຍແດ່ເດີທ່ານຜູ້ຊົມເນາະ. ນະປັດຈຸບັນນີ້ກະສຽງຟ້າແຕກນະ. ນະປັດຈຸບັນນີ້ຊ່ອງບ່າວຈອຍກະຍັງລໍອະນຸມັດຢູ່ທ່ານຜູ້ຊົມເນາະ ຍັງບໍ່ທັນໄດ້ສ້າງລາຍໄດ້ໄດ້ເດ້ເນາະ. ມື້ນີ້ວັນທີ 19 ພຶດສະພາຄົມ ປີ 2025 ເນາະທ່ານຜູ້ຊົມເນາະ. ມາລຸ້ນກັນວ່າຄລິບນີ້ຊິຢູ່ ແລ້ວກະ FC ກັບໃໝ່ໆມາເບິ່ງເນາະທ່ານຜູ້ຊົມ. ຈັ່ງໃດກໍຝາກກົດໄລກົດແຊໃຫ້ເດີ ຝາກສູ່ອ້ອມອົກອ້ອມໃຈພໍ່ແມ່ພີ່ນ້ອງທຸກທ່ານ ໃຫ້ກຳລັງໃຈເດີທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ.